ສະບາຍດີພີ່ນ້ອງທາງເຟສບຸກເຮົາເບິດສູ່ຄູ່ສູ່ຄົນເນາະ. ມື້ນີ້ຄຳປານກະຊິພາທຸກຄົນມາເບິ່ງອັນນ່າ ຍາມແລງຂອງປະເທດເກົາຫຼີໃຕ້ພີ່ນ້ອງເດີ. ນີ້ເຫັນບໍ່? ຍາມແລງນີ້ຄົນຊິຫຼາຍພີ່ນ້ອງ ເພາະວ່າມັນບໍ່ຮ້ອນພີ່ນ້ອງ. ຄົນຢູ່ຫ້ອງໃຕ້ດິນກໍຂຶ້ນມາ ຄົນຢູ່ໃນຕຶກກໍລົງມາພີ່ນ້ອງເນາະ. ເຂົາເຈົ້າມາກິນເຂົ້າ ມາທ່ຽວມາຊົມຕອນແລງພີ່ນ້ອງ. ຕອນສວຍນີ້ຍາກເຮົາຊິເຫັນຄົນພີ່ນ້ອງ ຕອນສວຍນີ້ຍາກຊິເຫັນຄົນ ເພາະວ່າຕອນສວຍນີ້ມັນຮ້ອນພີ່ນ້ອງ. ສ່ວນຫຼາຍອັນນ່າ ໄວລຸ້ນເນາະ ໜຸ່ມໆສາວໆຢູ່ອັນຫ້ອງໃຕ້ດິນ ເຂົາເຈົ້າກໍຊິຂຶ້ນມາເນາະ ມາຫຼິ້ນມາທ່ຽວກິນຢູ່ໃນເທິງພຸ້ນນະພີ່ນ້ອງ. ຈົນວ່າພຸ້ນແຫຼະພີ່ນ້ອງ 11 12 ໂມງເຂົາເຈົ້າກໍໄປພັກຜ່ອນເນາະ. ຄົນຢູ່ໃນຕຶກກໍລົງມາ ຄົນຢູ່ຫ້ອງໃຕ້ດິນກໍຂຶ້ນມາ ສຳລັບມາກິນເຂົ້າກິນນ້ຳພີ່ນ້ອງ. ເບິ່ງແມ່ນລົດພີ່ນ້ອງ ຈອດຈົນເຕັມພີ່ນ້ອງ ສຸດຊິບໍ່ມີບ່ອນຍ່າງເລີຍພີ່ນ້ອງ. ເຫັນບໍ່? ຄົນນີ້ໂຄດຫຼາຍເລີຍພີ່ນ້ອງ ຄົນໂຄດຫຼາຍເລີຍ. ອັນນີ້ຂະໜາດວ່າຄຳປານໄປອັນນ່າ ຮ່ອມທີ່ວ່ານ້ອຍໆນີ້ພີ່ນ້ອງ ຈົນບໍ່ມີບ່ອນຊິຈອດລົດພີ່ນ້ອງ. ລົດຄຳປານປະພຸ້ນແຫຼະ. ນີ້ ລົດນີ້ໂຄດຫຼາຍເລີຍພີ່ນ້ອງ. ຄົນຈົນເຕັມພີ່ນ້ອງ. ຕອນສວຍນີ້ ເພາະວ່າມັນຮ້ອນ ເຂົາເຈົ້າກໍເຮັດວຽກເຮັດງານ ເຂົາເຈົ້າບໍ່ຄ່ອຍອອກມາເນາະ. ຕອນແລງເຂົາເຈົ້າຈຶ່ງອອກມາພີ່ນ້ອງ. ຄົນຢູ່ໃນຕຶກບໍ ຄົນຢູ່ໃນຫ້ອງໃຕ້ດິນກໍອອກມາເລາະມາທ່ຽວມາກິນເຂົ້າກິນນ້ຳພີ່ນ້ອງ. ໂອ້ ບອກເລີຍພີ່ນ້ອງ ປານຕອນອັນນ່າ ຕອນກາງເວັນພີ່ນ້ອງເອີຍ. ໂທ້ ມື້ນີ້ຄຳປານກໍຊິເລາະທົ່ວເນາະ. ອັນນີ້ເປັນເຂດອັນນ່າ ເມືອງປູຊານພີ່ນ້ອງເດີ. ເມືອງປູຊານເນາະ ໄກຈາກເມືອງເທກູພີ່ນ້ອງ. ໂອ້ ໄກເຕີບພີ່ນ້ອງ ຂີ່ລົດນີ້ເປັນອັນນ່າ 3-4 ຊົ່ວໂມງພຸ້ນແຫຼະພີ່ນ້ອງ. ສ່ຳກັບອັນນ່າ ຫຼວງພະບາງໄປຫາອັນນ່າ ວຽງຈັນພຸ້ນແຫຼະພີ່ນ້ອງເອີຍ. ຄຳປານອັນນ່າ ຂີ່ລົດມາໃຫ້ທຸກຄົນອັນນ່າໄດ້ເບິ່ງເນາະ ເພາະວ່າຫຼາຍຄົນຢາກເບິ່ງວິຖີຊີວິດຕອນກາງຄືນເນາະ. ຄຳປານກໍຊິພາທຸກຄົນທົ່ວເນາະ. ນີ້ເຫັນບໍ່ພີ່ນ້ອງ ຕອນກາງຄືນເນາະ. ພຸ້ນແຫຼະ ຄຳປານກໍຊິໄປພຸ້ນ ພຸ້ນແຫຼະ. ແລ້ວກໍທາງຫຼວງພີ່ນ້ອງ ເບິ່ງລົດບ່ອນຈອດກໍແທບຊິບໍ່ມີເລີຍພີ່ນ້ອງ. ຄົນນີ້ໂຄດຫຼາຍພີ່ນ້ອງ. ຄຳປານກໍຊິຊອກອາຫານການກິນນີ້ແຫຼະກ່ອນ. ແຕ່ວ່າຕອນນີ້ຄຳປານຊິອັດວິດີໂອໃຫ້ທຸກຄົນເບິ່ງເນາະ. ເບິ່ງລົດພີ່ນ້ອງ ສະເພາະແຄມທາງນີ້ນະພີ່ນ້ອງ ແທບຊິບໍ່ມີບ່ອນຈອດເລີຍພີ່ນ້ອງ. ເອົາເບິ່ງທາງນີ້ເດີ ພຸ້ນ ລົດນະພີ່ນ້ອງ. ເພາະວ່າປະເທດເຂົາເປັນປະເທດທີ່ວ່າຜະລິດລົດໄດ້ນະພີ່ນ້ອງເນາະ. ມັນຜະລິດຫຼາຍຍີ່ຫໍ້ພີ່ນ້ອງ ແລ້ວຄົນເຂົາເຈົ້າກໍໃຊ້ຜະລິດຕະພັນບ້ານເຂົາພີ່ນ້ອງ. ແລ້ວລົດມັນກໍຖືກອີກລາຄາພີ່ນ້ອງ ຊື້ແບບປານຂະໜົມ ປານເຂົ້າຈີ່ພີ່ນ້ອງ. ມັນຖືກເດ້. ເຂົາເຈົ້າເອົາປະກັນອັນນ່າ ໄພຊີວິດຕົວເອງຫັ້ນນະ ທີ່ວ່າເສຍທຸກເດືອນ ທຸກເດືອນ. ເຮົາບໍ່ຢາກອອກເງິນສົດ ເຮົາກໍເອົາອັນນ່າ ປະກັນຕົວເອງ ແລ້ວໄປຕັດ ແລ້ວມາຜ່ອນລົດຊິສະບາຍພີ່ນ້ອງ. ເຮົາໄປອັນນ່າ ສົມມຸດວ່າເຮົາຊິຕັດຫຼາຍກໍໄດ້ ໄດ້ເສຍຫຼາຍ ເຮົາຊິຕັດໜ້ອຍ ເຮົາກໍໄດ້ເອົາເງິນຕົວເອງໄປຕື່ມຫັ້ນນະ ຕື່ມປະກັນໄພ ແລ້ວມາອອກລົດໃໝ່ເລີຍພີ່ນ້ອງ. ສະບາຍ ເກົາຫຼີໃຕ້. ໂອ້ຍ ສຸດຍອດພີ່ນ້ອງ. ໂຕ ພີ່ນ້ອງ ເບິ່ງລົດພີ່ນ້ອງ ຈົນທຸກໝ່ອງທຸກມຸມພີ່ນ້ອງ ກໍແທບຊິບໍ່ມີບ່ອນຈອດເລີຍພີ່ນ້ອງ. ນີ້ ໂອ້ ບອກເລີຍວ່າສຸດຍອດ ສຸດຍອດ. ຄຳປານກໍຊອກບ່ອນຈະກິນເຂົ້າ. ເອົາ ຄຳປານເອົາພາບບັນຍາກາດທີ່ມາຝາກເດີ ເບິ່ງ. ປາດໂທ້ ມີຊິບ່ອນຈອດລົດເລີຍພີ່ນ້ອງ. ດີແຕ່ວ່າຄຳປານຈອດຢູ່ພຸ້ນພີ່ນ້ອງ ນອກຈາກນັ້ນກໍຊິມີບ່ອນຈອດເລີຍ. ເອົາ ຂອບໃຈທຸກຄົນທີ່ຕິດຕາມເດີ. ຖ້າເບິ່ງນຳກັນພີ່ນ້ອງ ຕໍ່ໄປວ່າຄຳປານຊິມີຫຍັງມາເຊີໄພຣສ໌ໃຫ້ທຸກຄົນເດີພີ່ນ້ອງເນາະ. ຕອນກາງຄືນນະ ຄຳປານຊິໄປຫຼາຍບ່ອນໃຫ້ທຸກຄົນໄດ້ເບິ່ງ. ມື້ນີ້ຄຳປານຊິໄປຕອນອັນນ່າ ໃຫ້ເບິ່ງບ່ອນເຂົາເຈົ້າຂາຍອາຫານການກິນເນາະ. ເອົ້າ ບາຍບາຍ ມາສູ່ຄູ່ສູ່ຄົນ. ໂອ້ ພີ່ນ້ອງ ຮ້ານຕອນນັ້ນໃຜເຄີຍໄປຊື້ເຄື່ອງພີ່ນ້ອງ ເຫັນບໍ່? ໂຄດດັງເລີຍນີ້. ເອີຍ ພີ່ນ້ອງເຫັນບໍ່? ເລກ 7 ເນາະ. ໂອ້ ຢູ່ມີທຸກຊອກທຸກມຸມພີ່ນ້ອງ. ຮ້ານໂຕນີ້ພີ່ນ້ອງ ດັງອີ່ຫຼີ. ເອົ້າ ບາຍບາຍ ມາສູ່ຄູ່ສູ່ຄົນ ຢ່າລືມຕິດຕາມເດີ.